ສະບາຍດີ ມື້ນີ້ຈະມາສອນວິທີປົດລັອກ Oppo A54 ເນາະ. ໂຕນີ້ຈະເປັນ Oppo A54 ສ່ວນເຮົາໄປເຊັກ CPU ແລ້ວເຮົາຄົ້ນຫາຊິບເຊັດວ່າເປັນຊິບເຊັດໂຕໃດເນາະ. ເຂົ້າໄປທີ່ Emergency ແລ້ວໃຫ້ເຮົາກົດໄມ້ດາວ ສີ່ຫຼ່ຽມ 899 ສີ່ຫຼ່ຽມ ແລ້ວມັນຈະມີເດັ້ງໃສ່ໂຕໜ້ານີ້ເນາະ. ໃຫ້ເຮົາກົດໄປທີ່ໂຕ Software Version ແລ້ວເຮົາຈະເຫັນວ່າເປັນອັນ CPU ໂມເດວ CPS 2239 ເນາະ. ໂອເຄ ຫຼັງຈາກນັ້ນໃຫ້ເຮົາເຂົ້າໄປຄົ້ນຫາໃນເວັບໄຊເລີຍເນາະ ເຊັ່ນວ່າເປີດ Google Chrome ຂຶ້ນມາ ແລ້ວຄົ້ນຫາ CPS 2239 ນີ້ເນາະ ຄລິກເຂົ້າໄປ ແລ້ວເຮົາເລືອກເວັບໄຊທີ່ວ່າໜ້າເຊື່ອຖືໜ້ອຍໜຶ່ງເນາະ ຈະເປັນໂຕນີ້ GSM Arena ເນາະ ເຂົ້າໄປ. ແລ້ວເລື່ອນລົງມາ ຊອກຫາຄຳວ່າ Chipset ເນາະ. ສ່ວນໂຕນີ້ຈະເປັນ Chipset MediaTek 6765 ເນາະ. ຫຼັງຈາກທີ່ເຮົາຮູ້ວ່າໂຕນີ້ເປັນ Chipset MediaTek ໃຫ້ເຮົາເຂົ້າໄປເປີດໂຕໂປຣແກຣມເລີຍເນາະ ເຊັ່ນວ່າເປີດໂປຣແກຣມ Unlock Tool ຂຶ້ນມາ. ຫຼັງຈາກທີ່ເຮົາເປີດໂປຣແກຣມ Unlock Tool ຂຶ້ນມາແລ້ວ ໃຫ້ເຮົາກົດໄປທີ່ MediaTek ເນາະ. ກົດ MediaTek ແລ້ວມັນຈະເດັ້ງເຂົ້າມາໜ້ານີ້ ໃຫ້ເຮົາເຂົ້າໄປເລືອກ Preloader ເນາະ ຈະເຂົ້າໄປໂຕນີ້ Preloader ໂຕນີ້ ມັນຈະ pop up ໜ້າໂຕນີ້ຂຶ້ນມາ ໃຫ້ເຮົາຄລິກ Selection ນີ້ ແລ້ວກໍເລື່ອນລົງມາຄຳວ່າ Oppo Realme ນີ້ເນາະ. ເຮົາຈະເລືອກເປັນເວີຊັນ 1 ເວີຊັນ 2 ກໍໄດ້ເນາະ ແຕ່ດຽວນີ້ເຮົາຈະເລືອກເປັນເວີຊັນ 1 ທົດລອງເບິ່ງວ່າຖ້າວ່າບໍ່ຜ່ານ ເຮົາຈຶ່ງເລືອກໂຕເວີຊັນ 2 ເນາະ. ໂອເຄ Select ເຂົ້າໄປ ແລ້ວກະກົດທີ່ວ່າ Format Data ນີ້ເລີຍເນາະ. ສ່ວນຢູ່ໃນໂຕນີ້ ມັນ pop up ໂຕນີ້ຂຶ້ນມາ ໃຫ້ເຮົາເລືອກໄປທີ່ວ່າ Quick Format ໂຕທີສາມເນາະ ແລ້ວກະ Select. ຢູ່ທາງໜ້າຕ່າງໂຕນີ້ມັນຈະບູດ ຈັກໜ້ອຍມັນຈະບູດຂໍ້ມູນ ມັນລໍຖ້າໃຫ້ເຮົາບວກລົບສຽບສາຍເນາະ. ສ່ວນຢູ່ໃນໂຕນີ້ແມ່ນໃຫ້ເຮົາປິດເຄື່ອງເລີຍເນາະ. ສ່ວນຢູ່ໃນໂທລະສັບໂຕນີ້ແມ່ນໃຫ້ເຮົາປິດເຄື່ອງເລີຍເນາະ. ກົດປຸ່ມ Power ຕື່ມ. ຫຼັງຈາກມັນຂຶ້ນມາ ໃຫ້ເຮົາກົດປິດເຄື່ອງເລີຍເນາະ. ແລ້ວໃຫ້ເຮົາກົດປຸ່ມເພີ່ມສຽງ, ລົດສຽງ ແລ້ວກະສຽບສາຍເນາະ. ສ່ວນຢູ່ໃນກໍລະນີໂຕນີ້ແມ່ນປຸ່ມເພີ່ມ ປຸ່ມລົດສຽງມັນບໍ່ໄດ້ເນາະ, ເຮົາຈະເອົາເຫຼັກມາແນບໃສ່ເນາະ. ໂອເຄ ລອງໃໝ່ເນາະ. ຫຼັງຈາກເຂົ້າແລ້ວ ໃຫ້ເຮົາວາງໂທລະສັບໄດ້ແລ້ວເນາະ. ໂອເຄ ຖ້າຮອດຕອນນີ້ສະແດງວ່າມັນກົດຜ່ານແລ້ວເນາະ, ມີແຕ່ເຮົາລໍຖ້າໃຫ້ມັນບູດຂຶ້ນມາເນາະ. ສາຍມັນຖອດໄດ້ເລີຍເນາະ. ໃຫ້ເຮົາໄປສັງເກດຢູ່ທີ່ຄອມວ່າ ໂຕ FRP ກັບ User Data ນີ້ແມ່ນຖືວ່າ Erase ໂອເຄເນາະ. ໂອເຄ ຫຼັງຈາກທີ່ມັນບູດຂຶ້ນມາເນາະ ມີແຕ່ເຮົາເຮັດຕາມຂັ້ນຕອນໄປເລີຍເນາະ ເຊັ່ນວ່າ ກົດຕາມ step by step ໄປເນາະ. ອັນນີ້ມັນມີແຕ່ກົດ next. ແລ້ວກົດ next ໄປເນາະ. ຕົວນີ້ແມ່ນຢູ່ United States ເລີຍກໍໄດ້. ຕົວນີ້ແມ່ນຕິກໃສ່ຕົວນີ້ ກົດ next ນີ້ນະ. ສ່ວນ Wi-Fi ແມ່ນເຮົາບໍ່ເຊື່ອມຕໍ່ກໍໄດ້ເນາະ ແຕ່ເຮົາ skip ໄປເລີຍ. ຕົວນີ້ມີແຕ່ກົດ more accept ຕົວນີ້ກໍ set later later next ຕົວນີ້ກໍກົດ next ໄປເລີຍເນາະ. ຕົວນີ້ກໍ next ໄປເລີຍ. Start ໂອເຄ ຖືວ່າປົດລະຫັດຜ່ານເນາະ.